ກະວານແຮ່. ມື້ນີ້ເຈົ້ານ້ອຍເຮົາກະພາກັນມາເຄຍດິນນຳ ເບິ່ງລົດຖອກດິນນຳ ບໍ່ເຄີຍເຫັນເນາະ ດົນໆຊິເຂົ້າມາວັດເທື່ອໜຶ່ງ. ເອົາ ເລີ່ມເລີຍເດີ ສຳລັບການຖົມດິນເນາະ ຄາດວ່າປະມານ 10 ປາຍລົດນີ້ແຫຼະ ລົດລະ 300,000 ກີບເດີ ສັດທາຍາດໂຍມ ຜູ້ໃດມີສັດທາກະຈະເລີນພອນ ຈັບຈອງເປັນເຈົ້າພາບນຳກັນເດີ ຊິເປັນລົດໜຶ່ງກະໄດ້ ຫຼືວ່າບໍລິຈາກຕາມຄວາມສັດທາກະໄດ້ເນາະ ພໍໄດ້ຊ່ອຍກັນ ວ່າໜັກຊ່ອຍກັນຫາບ ຍາກຊ່ອຍກັນດຶງ ຂໍໃຫ້ຫຼັກທີ່ໝັ້ນ ພີ່ນ້ອງຫຼາຍຊັ້ນຈະດີເນາະ ຄວາມສະໝັກສາມັກຄີ ເປັນບໍ່ເກີດຄວາມສຳເລັດ ເອົາບຸນນຳກັນເດີ ສາທຸເດີ. ກຳລັງສັ່ງດິນເນາະ ມາຖົມສາລາໂຮງທຳ ວັດປ່າແກ້ວສະຖຽນບຸນທຳ ບ້ານເມືອງໄຊຂອງພວກເຮົາ ທີ່ກຳລັງສ້າງສາມາໃນປັດຈຸບັນນີ້ເນາະ ຍັງບໍ່ທັນໄດ້ສຳເລັດ ກຳລັງໄດ້ລົດທີສອງເນາະ ຄາດວ່າປະມານ 10 ປາຍລົດນີ້ແຫຼະ ລົດລະ 300,000 ກີບ. ຈະເລີນພອນເດີ ຍາດໂຍມທ່ານໃດຢາກຮ່ວມບຸນນຳໃນຄັ້ງນີ້ເນາະ ຊິເປັນຕາມກຳລັງສັດທາກະໄດ້ ຫຼືວ່າຊິຈັບຈອງເປັນລົດກະໄດ້ເນາະ ເພື່ອສ້າງສາລາໂຮງທຳວັດປ່າແກ້ວສະຖຽນບຸນທຳ ບ້ານເມືອງໄຊຂອງພວກເຮົາເນາະ ທີ່ກຳລັງກໍ່ສ້າງໃນປັດຈຸບັນບໍ່ທັນສຳເລັດ ຄືຕອນນີ້ກຳລັງສັ່ງດິນມາຖົມເນາະ ຖົມແລ້ວກະຈະໄດ້ກໍ່ອັດ ກໍ່ອັດແລ້ວເທຄານ ເທຄານແລ້ວກະເທເສົາ ເທເສົາແລ້ວກະເທຄານເທິງເລີຍເນາະ. ມາເປັນເຈົ້າພາບສັດທານຳກັນເດີ ຍາດໂຍມ ທຳບຸນນຳກັນເນາະ ຝາກກົດໄລກົດແຊແດ່ເດີ ວັດປ່າແກ້ວສະຖຽນບຸນທຳ ບ້ານເມືອງໄຊຂອງພວກເຮົາ ກຳລັງກໍ່ສ້າງໃນປັດຈຸບັນ. ສຳລັບຄວາມກວ້າງຄວາມໃຫຍ່ຂອງສາລາໂຮງທຳກະ ຂະໜາດຄວາມຍາວກະ 24 ແມັດເນາະ ຄວາມກວ້າງກະ 14 ແມັດ 24 ຄູນ 14 ເດີ ສັດທາຍາດໂຍມ. ຍາດໂຍມທ່ານໃດຢາກເຈົ້າພາບສັດທານຳກະຈະເລີນພອນໄດ້ເນາະ ຈະເລີນພອນ ບຸນຄ້ຳນຳສູ່ທຸກຄົນຢູ່ດີມີແຮງ.